າມເບິ່ງຈຸດທີ່ເຊົາແລ້ວບັດນີ້ ຍັງແຕ່ນ້ຳຄ້າງຕາມໃບໄມ້. ຝົນນະຄືຢຸດ ຕາມເບິ່ງ ໂອ້ ຊິມາອີກຫຼືບໍ່? ໂອ້ ຝົນຕົກຈົນມີນ້ຳ ນ້ຳໄຫຼຈາກໆ ເທິງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນຍາມແລງ. ຕອນນີ້ 3 ໂມງກັບ 13 ນາທີແລ້ວ ເຂົ້າປ່າສອງຄົນກັບບ່າວເດືອນ ພຸ້ນແຫຼະ ຊິລົງໄປທາງວັງກວ້າງຫັ້ນແຫຼະ. ບໍ່ໄດ້ລົງໄປໄກຫຼາຍມື້ນີ້ ເພາະວ່າລົງຄ່ຳໂພດ ແລ້ວກະເຮືອນ້ອຍນະ ເຮືອຂອງບ່າວເດືອນເອງ ບໍ່ໄດ້ເຊົ່າເຮືອຜູ້ໃດມາ ແລ້ວກະເຮືອເຮົາເອງກະທັນໄດ້ແລ້ວ ຫາກະແລ້ວເລື້ອຍ ແລ້ວບໍ່ທັນໄດ້ປະກອບ ບໍ່ທັນໄດ້ຫຍັງ. ນີ້ເຮືອລຳນີ້ນີ້ ລົມກະຄ່ອນຂ້າງແຮງ ລົມຂຶ້ນ ແຕ່ວ່າຊາວບ້ານໃສ່ມອງນີ້ ຊ່ວງນີ້ນະເໝາະກັບການໃສ່ເບັດໃສ່ມອງເລີຍ ນ້ຳແດງຄັກເລີຍນີ້ ນ້ຳຂຸ່ນ ນ້ຳແດງ ນ້ຳເຫຼືອງ. ລົງກະຈຸດແກ້ງລີນຄືເກົ່າ ພຸ້ນແຫຼະ ຊິລົງໄປທາງພຸ້ນແຫຼະ ວິດພູນໜ່ວຍນີ້ໄປ. ຄັນໄປໄດ້ ແຕ່ຄັນໄປບໍ່ໄດ້ກະນອນໃສ່ ລົມແຮງຢູ່ໃສກະຊິນອນແຖວນັ້ນແຫຼະ ຄັນໄປ. ດົງນີ້ບໍ່ຮຽງບໍ່ໄດ້ຂຶ້ນຫຼາຍມື້ແລ້ວ ຫຼາຍມື້ຫຼາຍເດືອນ ເປັນປີແລ້ວ ຕັ້ງແຕ່ຍິງຟານ ຫຼັງນັ້ນກະໄປປະມານເທື່ອໜຶ່ງສອງເທື່ອ ແລ້ວກະບໍ່ໄດ້ຂຶ້ນອີກ. ໜ້າຈະມີໝາກໄຮຍາມນີ້ນະ ບາງລົວບໍ່ ໝາກໄຮໃຫຍ່ນະ ຄືປີກາຍນີ້ກະຍາມນີ້ແຫຼະ ຍາມມອງນຳ ແລ້ວກະຂຶ້ນໄປຍິງນຳ ສັດຫຼາຍຄືກັນເດ້. ຜູ້ທາງນັ້ນຈະເຫັນໃບພັດກັງຫັນສີ່ໃບ ສີ່ເສົາ. ຈຸດນີ້ແຫຼະຄືຈຸດກວ້າງນະ ບ່ອນເຮົາຂ້າມໄປ. ຖາມວ່າເປັນຫຍັງເຮົາຄືຕ້ອງຂ້າມໄປ? ເພາະວ່າຫ້ວຍມັນຊິເລິກໄປໃນຢູ່ພຸ້ນນະນະ. ເວລາເຮົາມາແຕ່ແກ້ງລີນແຕ່ພີ້ນີ້ ເຮົາຕ້ອງຕັດມາແບບນີ້ ຈຶ່ງໄປຊອດພີ້. ບ່ອນນີ້ແຫຼະຄືແບບຢ້ານ ຄັນລົມແຮງນັ້ນ ເພາະວ່າເຮົາຕ້ອງໄດ້ຂ້າມບ່ອນນີ້ນະ. ຄັນເຮົາຊິເຂົ້າໄປຕາມລຳເຊພຸ້ນ ເພາະນ້ຳມັນເຂົ້າໄປໃນຮອດພຸ້ນ ແລ້ວມັນຊິໂຄ້ງໄປພຸ້ນ ໂຄ້ງໆໆ ມັນໃຊ້ເວລາເປັນຊົ່ວໂມງ. ອັນນີ້ຄືລັດຊື່ໄປນີ້ເລີຍ ແລ້ວກໍຈຶ່ງເລາະຝັ່ງ. ທຸກຄັ້ງທີ່ເຮົາມາພີ້ ເຮົາຕ້ອງຂ້າມບ່ອນນີ້ທຸກຄັ້ງ ເວລາໄປເວລາມາຄືກັນ. ແລະລົມ ຄັນຍາມລົມລົງ ມັນກໍຊິພັດມາແຕ່ພຸ້ນ ປິວໄປພຸ້ນເລີຍ. ຄັນຍາມລົມຂຶ້ນແບບນີ້ ລົມມັນຊິມາທາງພຸ້ນ ມັນຊິພັດມາແບບນີ້ຫັ້ນນະ. ບ່ອນນີ້ແຫຼະ ບ່ອນທີ່ຢ້ານ. ບ່ອນອື່ນກະບໍ່ປານໃດ ເພາະລົມມັນແຮງ ມັນກວ້າງແນວນີ້ນະ. ແຕ່ວ່ານ້ຳນີ້ບໍ່ກວ້າງ ຫາກບ່ອນຂ້າມກວ້າງ. ອັນນີ້ນະບໍ່ໄດ້ຂ້າມເຊ ແຕ່ມັນເປັນຂ້າມແບບ ມັນຂ້າມອ່າວ ແມ່ນແຫຼະ ມັນຂ້າມອ່າວ. ເຫັນບໍ່ ລົມນີ້ເລີ່ມແຮງແລ້ວບັດນີ້ ແຖວນີ້ນີ້. ຄັນວິດນີ້ກໍຖືວ່າບໍ່ເປັນຫຍັງ. ເບິ່ງທາງນີ້ຄືຊິພາຍຸນີ້ ສ່ວນຫຼາຍພາຍຸມັນຊິໂຕນມາແຕ່ກັງຫັນພຸ້ນແຫຼະ. ເຫັນບໍ່ ກັງຫັນຫຼັກຫຼາຍໆຫຼັກນະ ມັນຊິໂຕນມາແຕ່ພຸ້ນ ພັດມາພີ້ເລີຍ. ຄືຕອນເກີດເຫດກໍຢູ່ລຸ່ມຝັ່ງພຸ້ນແຫຼະ. ເຫັນບໍ່ ເວລາມາທາງນີ້ລົມມັນຊິແຮງນີ້ນະ. ສະບາຍດີບໍ່ເດືອນ? ສະບາຍດີເດີພີ່ນ້ອງ. ງແດ່ພີ່ນ້ອງເອີຍ. ອັນແຕ່ເຊົ້າກໍບໍ່ປານໃດ ແຕ່ວ່າຕອນແລງໆແບບນີ້ລະແຮງ. ບໍ່ຮູ້ວ່າບໍ່ເດືອນຊິໃສ່ມອງໄດ້ຫຼືບໍ່. ລາວເອົາແຕ່ມອງມານັ້ນສີ່ສອບພຸ້ນ ສີ່ເປົາ. ຍາມນີ້ນະໃສ່ເບັດປາກົດເໝາະສຸດ. ເຮົາບໍ່ທັນໄດ້ມັດເບັດ ບໍ່ໄດ້ເລົາຕໍ່ອັນລຳເບັດຊ້ຳ ການເບັດການຫຍັງນີ້ ໄວ້ມີເວລາກ່ອນຊິເລົາຄັກໆຫາໃສ່. ຍາມນີ້ເໝາະສຸດ ປາກົດ ປາເຄິງ. ຕອນນີ້ຮອດຝັ່ງຮອດພາແລ້ວ. ຕອນເກີດເຫດເຮົາຈອດເຮືອຫວ່າງນີ້ແຫຼະ ແຖວໆນີ້ ເພາະວ່ານ້ຳມັນຮອດຕີນນີ້ ຮອດແຖວນີ້ ຕອນເກີດເຫດ. ແຕ່ນັ້ນເຮົາກໍບໍ່ຄ່ອຍໄດ້ມາພີ້ ບໍ່ຄ່ອຍນອນພີ້. ບັດນີ້ແປກເລີຍ ແຖວນີ້ພັດທະນາໄປຫຼາຍ. ແຖວນີ້ສັນຍານເຕັມໝົດເລີຍ ລົງຄລິບລົງຫຍັງໄດ້ ໄລຟ໌ສົດໄດ້ ແລ້ວກໍເປັນວັງກວ້າງ. ບໍ່ເດືອນເພິ່ນຊິຫາກິນທາງນ້ຳ ສ່ວນບໍ່ເຮງຊິຫາກິນທາງບົກ. ລອງໆເບິ່ງ ເບິ່ງມືດຟ້າມືດຝົນຢູ່ພີ່ນ້ອງເອີຍ ຝົນຊິຕົກ ລົມຢູ່ເລັກນ້ອຍ ແຕ່ວ່າສ່ຳນີ້ກໍໄຄດອກ ລົງໄຕ່ກໍໄດ້. ຄັນກວ່ານີ້ກໍບໍ່ກ້າສ່ຽງ ເພາະເຮືອມັນນ້ອຍ. ປາດ ຕົກແຮງອີ່ຫຼີທາງນັ້ນນະ ມືດຄັກອີ່ຫຼີ. ພໍດີບໍ່ເຮງໄດ້ດັງໄຟໄວ້ ບໍ່ເດືອນບໍ່ມີກັບໄຟ. ຊິໄປທາງນີ້ແຫຼະ ໜີຝົນກ່ອນ. ບໍ່ເດືອນເພິ່ນກາງຜ້າບັດໄວ້. ຝົນ ຝົນ ພີ່ນ້ອງເອີຍ ຝົນມາແລ້ວ ໄປຫາລັດຍິງກ່ອນໜ້ອຍໜຶ່ງ. 4 ໂມງ 21 ນາທີແລ້ວຕອນນີ້. ໂອ້ຍ ຍ່າງທັນຮອດໃສ ລົມແຮງເລີຍບັດນີ້ ພາຍຸເຂົ້າມາບັດນີ້. ຝົນຕົກຊື່ໆ ບໍ່ເປັນຫຍັງດອກ ລົມນີ້ນະ. ໄປຍິງນົກເປົ້ານີ້ສີ່ໂຕ ຍັງບໍ່ທັນຊ້ຳ ລົມມາກ່ອນ. ຍ່າງຈໍ້ໆ ເຮົາຊິຍິງ ຊິໄປຍິງໃສລະບັດນີ້ ລົມນີ້. ມີສຽງນົກເປົ້າ ສຽງໄກ່ຂັນແຖວໆນັ້ນ. ປາດ ມືດຄັກອີ່ຫຼີບໍ່. ຫາຊອກຫຼີຕຳຖ້ຳກ່ອນ. ມ່ວງໄຂ່ເບິດແລ້ວ ແຕ່ແກ່ນມັນເຕັມຢູ່. ນີ້ຄືກັນ ສາມກົກສີ່ກົກແຖວໆນີ້ເບິດແລ້ວ. ເຫັນກະແຕກິນຍິງບໍ່ທັນ. ຝົນຕົກເດ້ບັດນີ້. ໂອ້ຍ ຝົນນີ້ກະ ຄັນຕົກແຮງກວ່ານີ້ລະ ຊິດີຢູ່ຫວ່າງນີ້ ໜ້າຈະບໍ່ປຽກດອກ. ເບິ່ງຝົນກ່ອນ ຄັນຝົນບໍ່ຕົກ ຝົນເຊົາແລ້ວຊິຂຶ້ນໄປທາງນັ້ນ. ຫາກິນຍາກແລ້ວບັດນີ້. ຕົກແຮງຂຶ້ນ ແຮງຂຶ້ນເລີຍ ເຂົ້າມາລີ້ຢູ່ນີ້ ປອດໄພດີ. ໂອ້ຍ ໃກ້ຊິທັນຫາກິນແລ້ວບັດນີ້. ມາຄ່ຳໂພດ ມາຮອດກໍຈົນ 3 ໂມງປາຍ 4 ໂມງ ກໍເລີຍເຈີຝົນຕົກແບບນີ້ແລ້ວແຫຼະ. ເບັດປາກົດກໍບໍ່ໄດ້ເອົາມາ ຄັນບໍ່ກໍໃສ່ເບັດກໍໜ້າຈະໂອເຄຢູ່. ຕອນນີ້ລົມບໍ່ຄ່ອຍແຮງປານໃດ ແຕ່ວ່າລົມຝົນນີ້ແຮງຂຶ້ນ ແຮງຂຶ້ນບັດນີ້. ມ່ວງໄຂ່ກົກນີ້ ກົກນີ້ ແລ້ວກໍກົກທາງພຸ້ນ ສາມສີ່ກົກນະເບິດແລ້ວ. ໄປທາງໃດບໍ່ໄດ້ແລ້ວບັດນີ້. ກໍຄົນຄືຊິເຊົາເທົ່ານັ້ນ ຕາມເບິ່ງງຽບ ຍັງມີແຕ່ສຽງຟ້າຮ້ອງບັດນີ້ ລົມບໍ່ຄ່ອຍມີແລ້ວບັດນີ້ ບໍ່ເດືອນຄືຊິຫາໃສ່ມອງ. ເສຍດາຍຄັກອີ່ຫຼີ ລືມເອົາເບັດປາກົດມາ ຍັງມີຢູ່ 10 ກວ່າລັງຢູ່ເຮືອນ ແລ້ວກໍເຫຍື່ອໝາກເອົາມາຢູ່ ບໍ່ໄດ້ເອົາຈັບເບັດມາ ຄັນບໍ່ໃສ່ເບັດນີ້ກໍໄດ້ກິນປາກົດ ປາເຄິງ ແຖວນີ້ຫຼາຍຢູ່ແຖວນີ້. ຝົນມັນແຮງຢູ່ເດນີ້ ຄັນຢູ່ກໍປຽກຕົກ. ຕາມເບິ່ງຄືຊິເຊົາແລ້ວປານນີ້ ຍັງແຕ່ນ້ຳຄ້າງຕາມໃບໄມ້ ຝົນນະຄືຢຸດ ຕາມເບິ່ງ ບໍ່ຮູ້ວ່າຊິມາອີກຫຼືບໍ່. ເຮົາໄປເຊັກເບິ່ງກໍສັນຍານບໍ່ຄ່ອຍດີ ແຕ່ວ່າຢູ່ແຄມເຊພຸ້ນສັນຍານດີ ເຮົາມາຢູ່ແຖວນີ້ບໍ່ດີປານໃດ. ລອງເລາະເບິ່ງ ຄັນຝົນກໍຊິລົງມາເລີຍ ຄັນວ່າຝົນບໍ່ຕົກກໍຊິໄປຕໍ່ການເອົາແຫຼະ. ຕອນນີ້ 5 ໂມງກັບອີກ 4 ນາທີ ຖ້ານັ້ນຍັງຟ້າຍັງບໍ່ຢຸດຮ້ອງ. ໂອ້ ຝົນຕົກຈົນມີນ້ຳ ນ້ຳໄຫຼຈາກໆ ເທິງ. ຫາຍິງນົກພໍໄດ້ປີ້ງ. ລອງໄປເບິ່ງກົກບາງຈາງ ຂ້າມຫ້ວຍໄປມີກົກບາງຈາງ. ທາງພຸ້ນກີ້ນີ້ນະ ພໍ້ອີກນົກເປົ່າຫ້າໂຕ ຍ່ອງເຂົ້າໄປມັນບິນເບິດ ກໍຮອກປະມານສາມໂຕ ຮ້ອງຕອບຫາກັນຢູ່. ເລີ່ມສຸກແລ້ວໝາກເດື່ອນີ້. ຄືບໍ່ມີຫຍັງກິນ. ມີແນວກິນຢູ່. ລອງດັກນີ້ ຄິດວ່າມີແນວເຂົ້າແນວກິນຢູ່ດອກ. ມີແນວກິນແທ້ໆແບບນີ້. ຫາໝ່ອງດັກກ່ອນ. ຄັນໄປທາງອື່ນ ໄດ້ຍິນຢູ່ສຽງກະຮອກ ແຕ່ຊິດັກຢູ່ແຖວໆນີ້ແຫຼະ. ບໍ່ເຂົ້າພີ່ນ້ອງເອີຍ ມັນຫຼາຍກົກໂພດ. ນີ້ໄກ່ສອງບ່ອນມັນຄັນ ກົກໝາກຢາງຢູ່ຕິດໆເລີຍ ມັນມີຫຼາຍກົກ ປົກແປັກປົກແປັກ ຈັກມັນຢູ່ກົກໃດແດ່. ບໍ່ເຫັນຂອງຈັກໂຕເລີຍ ສຽງມັນເປັນສິບພຸ້ນແຊວໆ. ຖ້າຄ່ຳໆບໍ່ໄດ້ຊິລົງໄປຫາຈັບຂຽດມາປີ້ງເນາະ ຈັບຂຽດຈັບກະປູ. ໄກ່ກັບພວກນີ້ໂລດ ສອງບ່ອນ. ພໍ້ຮອກຕົວໜຶ່ງກໍຍິງບໍ່ທັນ ເຫັນຈົນມືດ. ຂຽດ ຈັບຂຽດຊະບໍ່ມາປີ້ງ. ວ່າຊິຈັບຂຽດແຕ່ບໍ່ພໍຈັບຊ້ຳ ຂຽດກະບໍ່ຫຼາຍ ໄດ້ແຕ່ກະປູສອງສາມໂຕ. ກັບກ່ອນບາດນີ້. ໂອ້ ບໍ່ໝານເລີຍ. ຈັບຂຽດຕະປາດຕົວຜູ້ໄດ້ປະມານເກືອບ 10 ໂຕພຸ້ນ. ບໍ່ເຫັນເພິ່ນໃສ່ມອງບໍ່ແລ້ວບໍ່ ຫຼືຢາມອງ ຍັງຢູ່ກາງນ້ຳຢູ່. ບໍ່ໝານປານໃດມື້ນີ້. ເຮົາເບິ່ງນຳບໍ່ເດືອນ ແຕ່ວ່າກໍພໍແລ້ວແລງເດ້ ໄດ້ຂຽດໄດ້ປູ. ໂອ້ຍ ຝົນຕົກແບບນີ້ແຫຼະ. ກໍມາຮອດບ່ອນແລ້ວ ໄຄແຕ່ບໍ່ເດີນທັນມຸງຫຼັງຄາ ຄັນບໍ່ລະປຽກເບິດເຄື່ອງຂອງ. ໂອ້ ບໍ່ເດີນໃສ່ມອງ. ຂະໜາດເບິ່ງຄືນິ່ງ ແຕ່ວ່າຍັງມີລົມຢູ່ແຖວແຂນ. ໂອ້ ເສຍດາຍບໍ່ໄດ້ເອົາເບັດປາກົດມາ. ໂອ້ ຫາປີ້ງປາກ່ອນພີ່ນ້ອງເອີຍ ບໍ່ທັນໄດ້ປາສອງໂຕນີ້. ຫາປີ້ງປາກ່ອນ ແລ້ວກະເຮືອນນີ້ກະຈັບກະປູ ຈັບຂຽດ ຈັບປາ ມີຫອຍພ້ອມ. ບໍ່ໄດ້ກິນເຂົ້າທ່ຽງເລີຍມື້ນີ້ ຢາກເຂົ້າເລີຍ. ປີ້ງປານັ້ນແຫຼະ ປີ້ງປາ ຈີ່ກະປູ ພໍຮອງທ້ອງ ມື້ອື່ນຄ່ອຍວ່າກັນ. ມາເດີພີ່ນ້ອງ ມາເດີກິນເຂົ້າເດີ ກິນປີ້ງປານຳກັນ ປາປາກ ປາສະກາງ ປີ້ງແບບບໍ່ໃສ່ບໍ່ຫຍັງເລີຍ. ເຮືອໃຜໄດ້ມານະ ວິດເດ້ເນາະ. ກາຍ ກາຍໄປທາງໃດ? ມັນຄັກອີ່ຫຼີ. ແຈ່ວກໍແຈ່ວກະປິກັບຜັກຄູ ຫອມ. ໂອ້ ບໍ່ແວ່ ແຊບພີ່ນ້ອງເອີຍ ກິນສອງຄົນ. ຈັກໄປທາງໃດກາງຄືນ. ສອງເທື່ອຊວນວ່າພິມບໍ່ຢາກໄປ. ພາກັນເຮັດບ່ອນຢູ່ບ່ອນນອນລຽບຮ້ອຍ ຕອນນີ້ 11 ໂມງປາຍ ບໍ່ເດີນແລ້ວກໍຫຼັບລຽບຮ້ອຍແລ້ວ. ທາງຫຼັງກໍເປັນເຊ ອາກາດນິ່ງຄັກມື້ນີ້. ບໍ່ເດີນເພິ່ນວ່າໃສ່ມອງເຈັດດາງພຸ້ນ ເອົາມາແປດດາງ ຍັງບໍ່ແລ້ວດາງໜຶ່ງ. ພາກັນນອນເປະ ວ່າຊິນອນພື້ນກະປຽກ. ເອົ້າ ກະທັດເບິ່ງມື້ອື່ນເຊົ້າພຸ້ນແຫຼະ ໄປແກ້ໂຕໃໝ່ວ່າຊິມານຫຼືບໍ່ມານ. ມື້ນີ້ກະຍັງບໍ່ມານຢູ່ ແຕ່ວ່າໄດ້ປາບໍ່ເດືອນ ແລ້ວກະຂຽດບໍ່ຮຽງໄດ້ ກັບກະປູ ກະພໍໄດ້ອີ່ມກິນເຂົ້າແລງ. ເອົາ ສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກັບຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງມາຕະຫຼອດ. ຖ້າຕິດຕາມໃນ EP ຕໍ່ໄປພີ່ນ້ອງເອີຍ. ບາຍ.